ມື້ນີ້ກໍເອົາລົດເບົາໂກມານັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍມື້ວານນີ້ສອງມື້ ແມ່ນວ່າລົດເບົານົງພີ່ນ້ອງເອີຍເນາະ. ມື້ນີ້ແມ່ນເອົາລົດເບົາໂກມາພີ່ນ້ອງ ປ່ຽນກັນເນາະພີ່ນ້ອງເນາະ. ສອງມື້ ມື້ວານ ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ໄຂ່. ທອດໄຂ່. ໂດຍ. ພີ່ ເອົາຂະໜົມໄປໃຫ້. ຂອບໃຈຫຼາຍ ໆ. ໂດຍ ອັນເຄື່ອງຝາກເຄື່ອງຕ້ອນນັ້ນແຫຼະພີ່ນ້ອງນະ ເພາະວ່າທາງເບົາໂກເອງກໍມາເປັນພີ່ນ້ອງເນາະ. ໂຕ ເພິ່ນ ຖ້າເຂົ້າແຕ່ລະປີ ພວກນ້ອງໄດ້ຈັກສອບ? ພວມເຮັດປີນີ້. ພວມເຮັດປີນີ້. ໂດຍ ເຊົ່າດິນເຂົາ. ເຊົ່າດິນ. ບັດປີກາຍນີ້ ຢືມເຮັດດິນພວກປ້າ. ດິນພວກປ້າ. ປີກາຍນີ້ເຮັດຫຍັງນະ? ບໍ່ໄດ້ເຮັດເຂົ້າບໍ່? ບໍ່ໄດ້ເຮັດນາບໍ່? ບໍ່ ບໍ່ມີດິນ. ບໍ່ມີ. 2 ປີກ່ອນກໍບໍ່ໄດ້ເຮັດ ປະມານ ເຮັດປີໜຶ່ງແລ້ວກໍພັກອີກ ບໍ່ມີດິນ. ອໍ ກໍຄືແບບນີ້ນະພີ່ນ້ອງເດີ ກະຖ້າເບົາໂກກໍຊິໄດ້ອະທິບາຍໃຫ້ FC ເຂົ້າໃຈເນາະພີ່ນ້ອງເນາະ. ກໍຄືເພິ່ນເຮັດຈຸດນີ້ ຈຸດນີ້ເຮັດໄຮ່ແລ້ວພີ່ນ້ອງນີ້ ປີໜ້ານີ້ແມ່ນວ່າບໍ່ສາມາດເຮັດໝ່ອງເກົ່າໄດ້ພີ່ນ້ອງ. ຖ້າວ່າມີດິນນີ້ ເພິ່ນມີດິນບ່ອນໃໝ່ແມ່ນເຮັດໄດ້ພີ່ນ້ອງ ບໍ່ຄືນານະ. ນານີ້ເຮັດຄູ່ປີເລີຍ ນານີ້ ກໍຄືປີນີ້ເຮັດໄດ້ໃນຊີວິດເນາະພີ່ນ້ອງເນາະ. ເພິ່ນວ່າຢາກໄດ້ເຂົ້າກັບເຮືອນຄົວ ເພາະວ່າຕອນນີ້ເພິ່ນຍັງບໍ່ທັນໄດ້ມີເຮືອນຄົວ. ໂອ້ ທິດໂທ້ ບໍ່ມີຮອດ ອັນ ແບບວ່າບໍ່ມີຮອດຫຼັງຄາມຸງ ພີ່ນ້ອງເອີຍ ຫ້ອງນ້ຳເພິ່ນນີ້ ນ້ອງທາງນ້ອງ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ເດີພີ່ນ້ອງເດີ. ກະທາງເບົາໂກກັບເບົານົງເນາະພີ່ນ້ອງເນາະ ມາເປັນສະເພາະເບົາໂກເນາະພີ່ນ້ອງເນາະ ເປັນ EP ແລກ ຫຼືວ່າຄັ້ງແລກເລີຍເນາະພີ່ນ້ອງເນາະ ທີ່ໄດ້ເຂົ້າມາບ້ານຕາກ່ຽວເນາະພີ່ນ້ອງເນາະ. ຕາກ່ຽວກໍຂຶ້ນກັບເມືອງທ່າແຕງ ແຂວງເຊກອງພີ່ນ້ອງ. ບັນຍາກາດກໍຖືວ່າຝົນຊິຕົກພີ່ນ້ອງເອີຍ ເບິ່ງເອົາຕິ. ມື້ນີ້ກໍເຂົ້າມາກັບບ່າວນົງຄືເກົ່າເດີພີ່ນ້ອງເດີ. ມາ ເຂົ້າມາທາງ ເພາະວ່າເຫັນທາງບ່າວນົງ ແລ້ວກະທາງທີມງານບ່າວຕຽງເພິ່ນວ່າມີເຄສໜຶ່ງເນາະພີ່ນ້ອງເນາະ ຢູ່ບ້ານຕາກ່ຽວເນາະພີ່ນ້ອງເນາະ. ຝົນກໍຊິມາແລ້ວພີ່ນ້ອງເອີຍ ດຽວເອົາເຄື່ອງໄປໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ມື້ນີ້ກໍເອົາລົດເບົາໂກມານັ້ນແຫຼະພີ່ນ້ອງເອີຍເນາະ ແລ້ວກໍມື້ວານນີ້ສອງມື້ ແມ່ນວ່າລົດເບົານົງພີ່ນ້ອງເອີຍເນາະ. ມື້ນີ້ແມ່ນເອົາລົດເບົາໂກມາພີ່ນ້ອງ ປ່ຽນກັນເນາະພີ່ນ້ອງເນາະ. ສອງມື້ ມື້ວານກັບມື້ຊືນນີ້ແມ່ນວ່າເອົາລົດເບົານົງມາພີ່ນ້ອງເນາະ ໄປກັບເພິ່ນພີ່ນ້ອງ. ແລ້ວມື້ນີ້ແມ່ນວ່າເອົາລົດເບົາໂກອີກມາພີ່ນ້ອງເນາະ ປ່ຽນກັນສຳລັບ ແບບວ່າເຂົາຈະເອີ້ນວ່າສະຫຼັບກັນນະພີ່ນ້ອງເນາະ. ກະຊື້ເຄື່ອງຝາກຂອງຕ້ອນນັ້ນແຫຼະ ໃຫ້ນ້ອງເພິ່ນນຳພີ່ນ້ອງເນາະ. ແຕ່ວ່າທາງເບົາໂກເອງກະຍັງບໍ່ທັນໄດ້ຮູ້ວ່າຊື່ນ້ອງເພິ່ນຈັ່ງໃດເນາະພີ່ນ້ອງເນາະ. FC ກໍໜ້າຈະໄດ້ເຫັນແລ້ວ ທາງຊ່ອງເບົາຕຽງ ແລ້ວກະຊ່ອງທີມງານເຮົານັ້ນແຫຼະພີ່ນ້ອງເນາະ. ເພິ່ນກໍເຂົ້າມາຖ່າຍເລື້ອຍໆຢູ່ພີ່ນ້ອງເອີຍເນາະ. ເອົ້າ ບາດນີ້ກໍເປີດພາບມາກໍເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ມື້ນີ້ກໍມາພີ້ທາງບ້ານຕາກ່ຽວເນາະພີ່ນ້ອງເນາະ ຂຶ້ນກັບເມືອງທ່າແຕງເນາະພີ່ນ້ອງເນາະ. ແຕ່ວ່າບ່າວໂກນີ້ມາທາງນີ້ເປັນຄັ້ງແລກເລີຍເດີພີ່ນ້ອງເດີ ມາເຂດແລກ ເພາະວ່າບ່າວນ້ອງເພິ່ນວ່າມີສອງເຂດເນາະພີ່ນ້ອງເນາະ. ມີນ້ອງອັນດຸນແດ່ ແລ້ວກະຜູ້ໜຶ່ງຢູ່ຫັ້ນພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ຮູ້ຊື່ເນາະພີ່ນ້ອງເນາະ. ບ່າວໂກເອງກໍຍັງບໍ່ທັນໄດ້ຮູ້ ເພາະວ່າມາເປັນຄັ້ງແລກເດ້ພີ່ນ້ອງເດ້. ທາງ ດຽວເຮົາໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໄປ ພີ່ນ້ອງເອີຍ ດຽວເອົາຝາກຂອງຕ້ອນໄປໃຫ້ນ້ອງລະກ່ອນພີ່ນ້ອງ. ເຮືອນຫຼັງນັ້ນບໍ່? ເອີ. ຫັ້ນບໍ່? ອໍ ໄປພີ່ນ້ອງເອີຍ ດຽວເຂົ້າໄປທັກທາຍກັນເນາະພີ່ນ້ອງເນາະ ເພາະວ່າບ່າວໂກກັບມາເປັນຄັ້ງແລກ ເບິ່ງ ມາວັນແລກກໍຝົນຕົກເລີຍພີ່ນ້ອງເອີຍ. ປາດໂທ້ ອັນນັ້ນກໍເປັນວັດເດີພີ່ນ້ອງເດີ ບ່ອນສີເຫຼືອງໆນັ້ນພີ່ນ້ອງ ອັນນັ້ນນີ້ທາງເຂົ້າວັດຄືກັນນະພີ່ນ້ອງເດີ ເພາະວ່າຢູ່ຕາກຽວນີ້ກະມີວັດຢູ່ພີ່ນ້ອງເນາະ. ປ້າ ມາມື້ນີ້ກໍພໍດີຝົນຕົກເລີຍພີ່ນ້ອງເອີຍ ຝົນຕົກພໍດີ ບ່າວໂກກັບບ່າວອານົງຊິໄດ້ປຽກຄັກໆບັດນີ້. ລາວຢູ່ຢູ່ບໍ່ລະ? ໃສລະ? ຢູ່ຢູ່ບໍ່? ຢູ່ເທິງບໍ່? ນ້ອງລາວຢູ່ຢູ່ບໍ່ລະ? ຮະ? ປຸກເພິ່ນຕິ ປຸກເພິ່ນ ວ່າບ່າວໂກມາຫາວ່າຊັ້ນ. ປາດໂທ້ ພີ່ນ້ອງ ນີ້ແຫຼະ ໜ້າຈະແມ່ນເຮືອນຊານບ້ານຊ່ອງຂອງນ້ອງເພິ່ນນະພີ່ນ້ອງ. ທາງບ່າວໂກເອງກະຍັງບໍ່ທັນໄດ້ຮູ້ຊື່ເພິ່ນເດີພີ່ນ້ອງເດີ ເພາະວ່າມາເປັນຄັ້ງແລກ ຫຼື EP ແລກນັ້ນເອງເນາະພີ່ນ້ອງເນາະ ທາງບ້ານຕາກຽວນີ້ພີ່ນ້ອງເນາະ. ເບິ່ງທາງນັ້ນ ສຽງຝົນພີ່ນ້ອງເອີຍ ຝົນຕົກ ໂອ້ໂຕ ປຽກຄັກໆມື້ນີ້ນີ້ ກັບບ່າວອານົງປຽກຄັກໆ. ເອີ ລາວຢູ່ເທິງແນວພີ່ນ້ອງນະ. ມື້ນີ້ກະທາງບ່າວໂກເອງກະໄດ້ຊື້ເຄື່ອງຝາກຂອງຕ້ອນໄປໃຫ້ນ້ອງແລ້ວເນາະພີ່ນ້ອງເນາະ. ດຽວເຮົາຂຶ້ນໄປຂຶ້ນເທິງເລີຍພີ່ນ້ອງ ໄປ. ພີ້ ຮອດເຮືອນແລ້ວເດີພີ່ນ້ອງເດີ. ທາງບ່າວໂກກໍມາເປັນ EP ແລກພີ່ນ້ອງເອີຍເນາະ. ອຶບ ໄປ ຕິດໄມກ່ອນ ຕິດໄມກ່ອນ. ໂອ້ຍ ມາມື້ນີ້ກໍຝົນຕົກຊ້ຳ. ສະບາຍດີຜູ້ໃຫຍ່ເພິ່ນແດ່. ສະບາຍດີຜູ້ໃຫຍ່ໃຈດີ. ໂດຍ ສະບາຍດີເດີພີ່ນ້ອງເດີ ເພາະວ່າບ່າວໂກກໍເຂົ້າມາຄັ້ງແລກເນາະພີ່ນ້ອງເນາະ. ອັນນ້ອງຊື່ຈັ່ງໃດນີ້? ຊື່ເດີບ. ຊື່ເດີບ. ໂດຍ. ນ້ອງເດີບ. ຈັກປີລະ? 20. 20 ປີ. ໂດຍ. ອໍ ບັດອ້າຍຊື່ບ່າວໂກເດີ ຈັກບໍ່? ໂດຍ. ຊື່ບ່າວໂກເດີອ້າຍ ເພາະວ່າເປັນມາຄັ້ງແລກພີ່ນ້ອງເອີຍເນາະ ທາງບ້ານຕາກຽວນີ້ພີ່ນ້ອງ. ກິນເຂົ້າແລ້ວບໍ່? ກິນແລ້ວ. ອໍ ໄດ້ຫຍັງກິນ? ໄຂ່. ທອດໄຂ່. ໂດຍ. ພີ່ ອ້າຍເອົາຂະໜົມໄປໃຫ້. ຂອບໃຈຫຼາຍໆ. ໂດຍ. ອັນເຄື່ອງຝາກເຄື່ອງຕ້ອນນັ້ນແຫຼະພີ່ນ້ອງນະ ເພາະວ່າທາງບ່າວໂກເອງກໍມາເປັນ EP ແລກທາງບ້ານເພິ່ນພີ່ນ້ອງນະ ເຖິງວ່າກໍຍັງບໍ່ໄດ້ຊື້ຫຍັງມາໃຫ້ພີ່ນ້ອງ. ປາດໂທ້ ເບິ່ງເຮືອນ ຈັກປີແລ້ວເຮືອນນີ້? ສອງ 20 ປີ. 20 ປີ. ອໍ ຕິໂທ້ ພີ່ນ້ອງເອີຍເນາະ 20 ປີກໍຖືວ່າດົນເຕີບເລີຍພີ່ນ້ອງເອີຍເນາະ. ທາງບ້ານນ້ອງນີ້ເຂົາເຮັດອີ່ຫຍັງຫຼັກໆ? ເຂົາເຮັດສວນຫຍັງ? ຄອບຄົວນ້ອງບໍ? ບໍ່ໄດ້ເຮັດ. ບໍ່ໄດ້ເຮັດຫຍັງບໍ? ບໍ່ມີດິນ. ເອົາໄລ່ທາງບ້ານນີ້ ເຂົາເຮັດຫຍັງອາຊີບຫຼັກ? ເຮັດສວນມັນ. ສວນມັນ. ໂດຍ. ກາເຟເຂົາກໍປູກຢູ່ບໍ່ທາງນີ້? ປູກກາເຟ ແລ້ວກໍນາ. ແບບວ່າກໍຄືປູກກາເຟ ແລ້ວກໍເຮັດສວນມັນເນາະ. ໂດຍ. ກະໄຮ່ເຮັດຢູ່ບໍ່ໄຮ່? ບາງຄອບຄົວເຂົາກໍເຮັດ ບາງຄອບຄົວເຂົາມີນາເຂົາກໍບໍ່ເຮັດ. ອໍ ກໍຄືຜູ້ໃດມີດິນນາກໍເຮັດນາເນາະ. ໂດຍ. ຜູ້ໃດມີດິນໄຮ່ກໍຈະເຮັດໄຮ່ພີ່ນ້ອງເນາະ. ກໍງ່າຍໆກໍຄືທາງບ້ານ ແຕ່ລະບ້ານມັນກໍຈະຕ່າງກັນພີ່ນ້ອງ ການດຳລົງຊີວິດແຕ່ລະບ້ານເນາະພີ່ນ້ອງເນາະ. ບາງຄອບຄົວເພິ່ນກໍຊິເຮັດນາ ບາງຄອບຄົວເພິ່ນກໍຊິເຮັດແບບວ່າປູກເຂົ້າເຮັດໄຮ່ພີ່ນ້ອງເນາະ. ທາງນີ້ ໂຕ ເຮືອນຊານເພິ່ນພີ່ນ້ອງເອີຍ ຝົນກໍກຳລັງຊິມາພີ່ນ້ອງເອີຍນີ້ ມາເປັນຄັ້ງແລກທາງບ້ານເພິ່ນພີ່ນ້ອງ. ຝົນຕົກຄູ່ມື້ບໍ່ທາງນີ້? ຕົກສອງສາມມື້ນີ້ແຫຼະ. ຕົກສອງສາມມື້ນີ້ບໍ່? ໂດຍ. ອໍ ກໍຖືວ່າ ກໍບໍ່ປານໃດພີ່ນ້ອງເອີຍ ທາງນີ້ ເພາະວ່າຊິຮອດລະດູຝົນແລ້ວພີ່ນ້ອງເອີຍ ເພາະວ່າຊິຮອດລະດູເຂົາເຈົ້າເຮັດນາພີ່ນ້ອງເອີຍເນາະ ເຮັດນາ ແລ້ວເພາະວ່າຮອດເດືອນແລ້ວເດ້ ທາງບ່າວໂກເອງກໍເຮັດນາຄືກັນພີ່ນ້ອງເອີຍເນາະ ເຮັດນາກໍບໍ່ຫຼາຍດອກ ເປັນນາຂອງແມ່ນັ້ນແຫຼະພີ່ນ້ອງເອີຍເນາະ. ປີກາຍນີ້ກໍຍັງໄດ້ແບບວ່າໄດ້ຈ້າງເຂົາເຈົ້າເຮັດພີ່ນ້ອງເອີຍ ປີນີ້ກະຈັກຊິມີບໍ່ ມີເງິນຈ້າງຢູ່ບໍ່ພີ່ນ້ອງເອີຍ. ປ້າ ຮ້ອນຢູ່ບໍ່ທາງນີ້ ແຕ່ລະມື້ນະ? ຮ້ອນ. ຮ້ອນ. ໂດຍ ເພາະວ່າມັນຊິຂຶ້ນກັບສາລະວັນແຫຼະເນາະ. ມັນຂຶ້ນກັບເມືອງທ່າແຕງບໍ່ ແມ່ນບໍ່? ແມ່ນ. ອໍ ມັນຍັງຂຶ້ນກັບເມືອງທ່າແຕງພີ່ນ້ອງ. ຈາກບ້ານເຈົ້ານີ້ໄປນີ້ ມັນມີບ້ານຫຍັງອີກໄປພຸ້ນ? ບ້ານຕຸ່ມຍໍ. ບ້ານຕຸ່ມຍໍ. ສຸດຮອດຕຸ່ມຍໍເລີຍບໍ່? ບໍ່ຮູ້ ບໍ່ເຄີຍໄປ. ບໍ່ເຄີຍໄປບໍ່? ອໍ ຄິດວ່າເຈົ້າເຄີຍໄປ. ໄປເປັນຄັ້ງແລກເນາະພີ່ນ້ອງເນາະ ທີ່ໄດ້ເຂົ້າມາທາງບ້ານຕາກ່ຽວ ແຕ່ວ່າໄດ້ຍິນເຂົາວ່າຢູ່ວ່າທາງຕາກ່ຽວກໍມີຢູ່ເຂດໜຶ່ງສອງເຂດພີ່ນ້ອງເນາະ ແຕ່ວ່າບ່າວໂກນີ້ເປັນມາມື້ແລກເລີຍພີ່ນ້ອງ ທາງນີ້ ມາມື້ແລກກໍພໍດີ ຝົນກໍຕົກເລີຍພີ່ນ້ອງເອີຍ. ໂອ້ໂຕ ພີ້ ອັນເຕົາໄຟເພິ່ນພີ່ນ້ອງເອີຍ ແຕ່ຈັກສະໄໝໃດເລີຍພີ່ນ້ອງເອີຍເນາະ. ບັດນີ້ຄອບຄົວນ້ອງມີຈັກຄົນທັງໝົດ? ຫ້າຄົນ. ຫ້າຄົນ. ໂດຍ. ມີຜູ້ໃດແດ່? ມີພໍ່ແມ່ ແລ້ວກະນ້ອງສາວ ນ້ອງຊາຍ. ນ້ອງເປັນຜູ້ກົກເລີຍບໍ່? ແມ່ນ. ອໍ ນ້ອງເປັນຜູ້ກົກ. ບັດນີ້ນ້ອງຈັກຄົນນ້ອງ? ສອງ. ສອງຄົນ. ອໍ ນ້ອງບໍ່ໄດ້ຮຽນບໍ່? ອອກຮຽນແລ້ວ. ອອກຮຽນແລ້ວ. ອໍ ນ້ອງຮຽນແຕ່ ມ.ໃດ? ອອກ ອອກຫ້ອງ ມ.4 ຮຽນຮອດຫ້ອງ ມ.4 ແລ້ວກໍອອກ. ອໍ ຮຽນຫ້ອງ ມ.4 ແລ້ວກໍອອກ. ໂດຍ. ຢູ່ໃນບ້ານຈະມີຮອດ ມ.ຫຍັງຢູ່ໃນບ້ານ? ຮອດ ປ.5. ປ.5. ບັດນີ້ຈາກນີ້ລະໄປຮຽນຢູ່ໃສບັດນີ້? ຢູ່ບ້ານປົງ. ບ້ານປົງ. ໂດຍ. ຢູ່ບ້ານປົງມັນມີຮອດ ມ.4 ເນາະ ແມ່ນບໍ່? ໂດຍ. ໂອ້ ແຕ່ບ້ານປົງອະ ພຸ້ນໄປຂຶ້ນໄປທ່າແຕງແມ່ນບໍ່? ໄປຮຽນຢູ່ທ່າແຕງຢູ່ພີ່ນ້ອງ. ວ້າໂທ້ ໄກເຕີບເດີ ຈາກຕາກ່ຽວໄປນີ້ ໄປຫາທ່າແຕງພີ່ນ້ອງ. ຖ້າວ່ານ້ອງບໍ່ອອກຮຽນ ປີນີ້ ມ.ໃດ? ຈົບແລ້ວ. ຈົບແລ້ວ. ຈົບໄດ້ 3 ປີແລ້ວ. ບໍ່ ສົມມຸດວ່າຖ້ານ້ອງບໍ່ອອກແຕ່ ມ.4 ຫັ້ນນະ ປີນີ້ນີ້ຈົບບໍ່? ຈົບ. ປາດໂທ້ ກໍຖືວ່າໄວແລ້ວເນາະ ຈົບ 3 ປີພຸ້ນບໍ່? ຖ້າວ່າບໍ່ອອກຈາກໂຮງຮຽນນະ. ອອກໂຮງຮຽນຕອນ 2021 ຮຽນຫ້ອງ ມ.4. ອໍ 21 22 ໄປນະ ມ.5 23 ໄປນະ ມ.6 24 ແມ່ນນະ ມ.7. ແມ່ນ. 2 ປີ 2 ປີ ໄດ້ຈົບ 2 ປີແລ້ວພີ່ນ້ອງເນາະ. ອັນນ້ອງບໍ່ໄດ້ໄປຫາຮັບຈ້າງບໍ່? ບໍ່. ບັດນ້ອງເຈົ້າຫັ້ນແດ່ ໄປໃສເບິດນ້ອງເຈົ້າ? ເຂົາໄປຫຼິ້ນ. ເຂົາໄປຫຼິ້ນ. ຜູ້ຍິງຫຼືຜູ້ຊາຍນ້ອງເຈົ້າ? ຜູ້ຍິງຜູ້ໜຶ່ງກັບຜູ້ຊາຍຜູ້ໜຶ່ງ. ອໍ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ໂດຍ. ເຂົາຍັງຮຽນຢູ່ບໍ່ລະ? ບໍ່ໄດ້ຮຽນຄືກັນ. ເອົາ ບໍ່ໄດ້ຮຽນບໍ່? ຍັງແຕ່ຜູ້ຊາຍນະ ເພິ່ນຍັງຮຽນ ຍັງນ້ອຍນະ ເພິ່ນຮຽນ ປ.2. ປ.2. ໂດຍ. ແຕ່ວ່າຜູ້ຍິງຫັ້ນ ຜູ້ຍິງກັບຜູ້ຊາຍໃຜເກີດກ່ອນ? ຜູ້ຊາຍ ຜູ້ຍິງ. ຜູ້ຍິງ. ໂດຍ. ຜູ້ຍິງເກີດກ່ອນພີ່ນ້ອງເອີຍເນາະ ຜູ້ຊາຍເປັນຜູ້ຫຼ້າເນາະ. ໂດຍ. ແຕ່ວ່າຜູ້ຫຼ້າຍັງຮຽນ. ຍັງຮຽນ. ຮຽນ. ຜູ້ຊາຍຫັ້ນຍັງຮຽນຢູ່ພີ່ນ້ອງເອີຍເນາະ. ພີ້ ຢູ່ໃສເຂົ້າເຈົ້າເດ ພຸ້ນບໍ່? ໂດຍ. ເຂົ້າບ່າວຕຽງເອົາໃຫ້ບໍ່ ແມ່ນບໍ່? ໂດຍ. ຄືສອບຢູ່ຄືກັນກັບບ້ານນ້ອງພິນ ມື້ວານນີ້ ທາງບ່າວໂກໄປຖ່າຍພີ່ນ້ອງເນາະ. ປາດຕິໂທ້ ປູກເຂົ້າບໍ່? ທາງນີ້ເຮັດເຂົ້າບໍ່? ປູກເຂົ້າບໍ່? ຫຼືວ່າເຮັດນາພຸ້ນຈ້ະ? ທາງຄອບຄົວນ້ອງ ແມ່ນ. ເຮັດໄຮ່ບໍ່ ຫຼືເຮັດນາ? ເຮັດໄຮ່. ເຮັດໄຮ່. ຊັກເຂົ້າແລ້ວບໍ່? ພ້ອມແລ້ວມື້ນີ້ນີ້. ພ້ອມແລ້ວມື້ນີ້. ໂດຍ. ຫາກະພັກບໍ່ນີ້? ແມ່ນ. ອໍ ຕິດໂທ້ ກໍມາແຕ່ໄປຊັກເຂົ້າແຫຼະ. ຊັກເຂົ້າ. ໂດຍ. ກະໄກບໍ່ ແຕ່ນີ້ໄປຫາສວນ ຫາໄຮ່? ໄກ. ຍ່າງບໍ່ ຫຼືຂີ່ລົດຈັກ? ຍ່າງ. ຍ່າງເອົາ. ໂດຍ. ປາຕິໂທ ພີ່ນ້ອງ ເພາະວ່າທາງຊົນນະບົດເນາະ ທີ່ບ່າວໂກຮູ້ມານະພີ່ນ້ອງເນາະ ກໍຄືເພິ່ນຊິສັກເຂົ້າເຮັດໄຮ່ນັ້ນພີ່ນ້ອງເນາະ ແຕ່ວ່າມີເວລາກໍບ່າວໂກຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນະພີ່ນ້ອງນະ ການສັກເຂົ້າ ການດຳລົງຊີວິດຂອງເຂດຊົນນະບົດເຮົາພີ່ນ້ອງເນາະ ວ່າເຂົາຊິດຳລົງຊີວິດແບບໃດນະ ກໍຄືສ່ວນຫຼາຍກໍທີ່ຜ່ານມານະພີ່ນ້ອງເນາະ FC ເພິ່ນກໍໜ້າຈະເຄີຍເຫັນທາງລາວເຮົານີ້ເຂົາເຮັດນາເນາະພີ່ນ້ອງເນາະ ເຮັດນາກໍຄືດຳນານັ້ນແຫຼະພີ່ນ້ອງເອີຍ ເພາະວ່າດຳນາກະແຖວໃດກໍຈະຄືກັນນັ້ນແຫຼະພີ່ນ້ອງເອີຍ ແຕ່ວ່າທາງຊົນນະບົດນີ້ບາງຄອບຄົວເພິ່ນກໍຊິສັກເຂົ້າ ສັກເຂົ້າ ແລ້ວແບບເປັນຄູ່ເປັນຄູ່ບໍ່ ແມ່ນບໍ່? ຜູ້ໜຶ່ງສັກ ຜູ້ໜຶ່ງໃສ່ເຂົ້າບໍ່ ແມ່ນບໍ່ ແບບນັ້ນບໍ່? ເຂົາສັກຫຼາຍຄົນ. ສັກຫຼາຍຄົນ. ໂດຍ. ແລ້ວກໍນຳກັນໄປ ແບບວ່າ ໂດຍ. ຄືຂ້ອຍສັກເຈົ້າໃສ່ເຂົ້າແມ່ນບໍ່? ໂດຍ. ໃສ່ເຂົ້າໃສ່ຮູໂຕທີ່ເຂົາສັກ ເຂົາສັກຫັ້ນພີ່ນ້ອງນະ ແບບດຽວແຫຼະ ທັງບ້ານພໍ່ແມ່ບ່າວໂກ ເພາະວ່າກໍທີ່ຜ່ານມາກໍເຄີຍເຫັນເພິ່ນສັກເຂົ້ານຳພີ່ນ້ອງເນາະ ໂຕ ເພິ່ນສັກເຂົ້າແຕ່ລະປີ ພວກນ້ອງໄດ້ຈັກສອບ? ພວມເຮັດປີນີ້. ພວມເຮັດປີນີ້. ໂດຍ. ເຊົ່າດິນເຂົາ. ເຊົ່າດິນ. ເອົາ ບັດປີກາຍນີ້ ຢືມເຮັດດິນພວກປ້າ. ດິນພວກປ້າ. ປີກາຍນີ້ເຮັດຫຍັງນະ? ບໍ່ໄດ້ເຮັດເຂົ້າບໍ່? ບໍ່ໄດ້ເຮັດນາບໍ່? ບໍ່ ບໍ່ມີດິນ. ບໍ່ມີດິນ. ມີແຕ່ເຮັດໄຮ່. ໂດຍ. ອໍ ມີແຕ່ລາວເຮັດໄຮ່ພີ່ນ້ອງນະ ກຳລັງເຮັດປີນີ້ເລີຍ ເຂົ້າຫັ້ນ ປູກເຂົ້າຫັ້ນ. 2 ປີກ່ອນກໍບໍ່ໄດ້ເຮັດ ປະມານເຮັດປີໜຶ່ງ ແລ້ວກໍພັກອີກ ບໍ່ມີດິນ. ອໍ ກໍຄືແບບນີ້ນະພີ່ນ້ອງເດີ ກະຖ້າບ່າວໂກກໍຊິອະທິບາຍໃຫ້ FC ເຂົ້າໃຈເນາະພີ່ນ້ອງເນາະ ກໍຄືເພິ່ນເຮັດຈຸດນີ້ ຈຸດນີ້ເຮັດໄຮ່ແລ້ວພີ່ນ້ອງນີ້ ປີໜ້ານີ້ແມ່ນວ່າບໍ່ສາມາດເຮັດໝ່ອງເກົ່າໄດ້ພີ່ນ້ອງ ຖ້າວ່າມີດິນນີ້ ເພິ່ນມີດິນບ່ອນໃໝ່ແມ່ນເຮັດໄດ້ພີ່ນ້ອງ ບໍ່ຄືນານະ ນານີ້ເຮັດຄູ່ປີເລີຍ ນານີ້ ແບບປີນີ້ກໍເຮັດໄດ້ ປີໜ້າກໍເຮັດໄດ້ ຄືເຮັດໄຮ່ນີ້ ປີນີ້ນີ້ເຮັດໄດ້ໄຮ່ ປີໜ້ານີ້ແມ່ນວ່າເຮັດບໍ່ງາມຫັ້ນນະພີ່ນ້ອງ ຄືເຫັນແລ້ວທາງດັກຈຶງນະພີ່ນ້ອງ ທາງດັກຈຶງເປັນຫຍັງຈຶ່ງພູຫັ້ນໂລ້ນ ກໍຄືປີນີ້ນີ້ເຮັດໄຮ່ຢູ່ນີ້ທາງແລ້ວ ປີໜ້າແມ່ນວ່າເຮັດໝ່ອງເກົ່າຫັ້ນບໍ່ໄດ້ພີ່ນ້ອງ ເຮັດໄຮ່ຫັ້ນບໍ່ໄດ້ ແລ້ວກໍໄປຖາງເຮັດບ່ອນໃໝ່ ປານນັ້ນ ແບບນັ້ນເນາະພີ່ນ້ອງເນາະ. ປ້າ ເອົານ້ຳ ເຈົ້າໃຊ້ຢູ່ໃສນະ? ຢູ່ລຸ່ມ. ນ້ຳປະປາບໍ່ ຫຼືນ້ຳສ້າງ? ນ້ຳປະປາ. ນ້ຳປະປາເດືອນເທົ່າໃດພວກນ້ອງເສຍ? ບາງເດືອນກະ 20 ພັນ ບາງເດືອນກະບໍ່ເຖິງ. ອໍ ກໍຈະສ່ຳກັນກັບທາງບ້ານນ້ອງເດີມຫັ້ນນະ ເພາະວ່ານ້ອງເດີມເພິ່ນກະບາງຄັ້ງກະບໍ່ແພງພີ່ນ້ອງເນາະ ບາງຄັ້ງກະແພງ ເພາະຄືນ້ອງເດີມກະຈະບໍ່ຫຼາຍປານໃດ ເພາະວ່າເພິ່ນໃຊ້ກັບນ້ອງເພິ່ນເທົ່ານັ້ນ ນ້ອງເດັ່ນເທົ່ານັ້ນ ເພາະວ່າເພິ່ນກະບໍ່ໄດ້ສູ່ໃຊ້ປານໃດຫັ້ນນະ ນ້ອງເດີມ ແຕ່ວ່ານ້ອງເພິ່ນນີ້ກະ ນ້ຳກິນກໍຢູ່ຫັ້ນບໍ່? ນ້ຳອາບກໍຢູ່ຫັ້ນບໍ່? ໂດຍ. ອໍ ບ່ອນດຽວຫັ້ນເລີຍ. ໂດຍ. ມີແຕ່ຕັກມາຕົ້ມເນາະ. ຕັກມາຕົ້ມ ຫຼືວ່າຕອງແບບນັ້ນບໍ່? ຕອງເອົາ. ອໍ ຕອງເອົາ. ກໍທຳມະດາພີ່ນ້ອງ ຄືເຫັນທາງຊົນນະບົດເຂດນອກເຮົາເນາະ ພີ່ນ້ອງເນາະ ເພິ່ນກໍຊິມີຕຸກຕອງແບບນີ້ແຫຼະ ຢາກວ່າຄູ່ຫຼັງເຮືອນຫັ້ນເນາະ ແບບນັ້ນເນາະ ແມ່ນບໍ່? ແມ່ນ. ແຕ່ຄູ່ຫຼັງເຮືອນພີ່ນ້ອງເອີຍເນາະ ເພິ່ນກໍຈະໃຊ້ແບບວ່າຕອງທຳມະຊາດເນາະພີ່ນ້ອງເອີຍ ກັນຕອງຊື້ມາຕອງ ເຂົາເຈົ້າຊິມາຂາຍ ແຕ່ລະບ້ານ ແຕ່ລະເຮືອນກໍຈະມີພີ່ນ້ອງເນາະ. ພວກນ້ອງກໍບໍ່ໄດ້ເຮັດສວນກາເຟ ບໍ່ໄດ້ປູກມັນບໍ່? ບໍ່ມີດິນເຮັດ. ບໍ່ມີດິນເຮັດເລີຍ. ໂດຍ. ເພິ່ນບໍ່ມີດິນເຮັດກໍບໍ່ຕິເລີຍພີ່ນ້ອງ ຜູ້ໃດບໍ່ມີດິນກໍຈະບໍ່ໄດ້ເຮັດທຳມາຫາກິນນັ້ນພີ່ນ້ອງ ມີແຕ່ວ່າເພິ່ນເຮັດໄຮ່ ມື້ນີ້ເພິ່ນກໍສັກເຂົ້າໄຮ່ຮຽບຮ້ອຍ ໄກເຕີບ ເພິ່ນວ່າຈາກບ້ານນີ້ໄປ ເພິ່ນຍ່າງເອົາພີ່ນ້ອງ ປະມານ ໄດ້ບໍ່ ປະມານ 2 ຫຼັກ. ໄດ້ບໍ່? ຕິໄກ. ຮອດບໍ່ 2 ຫຼັກ 2 ໂລ? 2 ໂລປາຍ. ໂອ້ ກໍໃສ່ເລື່ອຍ. 2 ໂລກໍໄກເຕີບແລ້ວ. 2 ໂລ 3 ໂລ ຮອດບ້ານ. ຍ່າງເອົາບໍ່? ຍ່າງ. ໂອ້ ເປັນນ້ອຍໆແລ້ວ ເພື່ອຊິຮອດ ພີ່ນ້ອງເອີຍ ເພື່ອຊິຮອດ ການດຳລົງຊີວິດກະແຕ່ລະບ້ານ ຫຼືວ່າແຕ່ລະຊົນເຜົ່າ ມັນກະແຕກຕ່າງກັນໄປເນາະ ພີ່ນ້ອງເນາະ. ຄືທາງກາຕູ ຫຼືວ່າບ້ານກັນດອນ ກະທາງນັ້ນກະບາງຄອບຄົວເພິ່ນມີດິນນາກະຊິເຮັດນາ ເພິ່ນມີໄຮ່ກະຊິເຮັດໄຮ່ ພີ່ນ້ອງ. ຄືບ່າວໂກເວົ້າທີແລກເນາະ ພີ່ນ້ອງເນາະ ກະຄືເພິ່ນເຮັດໄຮ່ຈຸດນີ້ ແມ່ນວ່າເຮັດແລ້ວ ປີໜ້າແມ່ນວ່າບໍ່ສາມາດເຮັດໄດ້ ແລ້ວກໍໄປຕໍ່ໆໆໆ ຖ້າເຮັດໝ່ອງເກົ່າມັນກໍບໍ່ງາມ ພີ່ນ້ອງເນາະ ຕາມທີ່ບ່າວໂກໄດ້ຮູ້ມາເດ້. ພີ່ນ້ອງເອີຍ ເມື່ອກີ້ໂທລະສັບຮ້ອນເນາະ ພີ່ນ້ອງນະ ເພາະວ່າແຕ່ລະເທື່ອບ່າວໂກກໍບໍ່ໄດ້ສູ່ໄດ້ຖ່າຍກັບໂທລະສັບນະ ເອົາກ້ອງຖ່າຍ ພີ່ນ້ອງ ເອົາກ້ອງນ້ອຍ. ມື້ນີ້ກໍບໍ່ໄດ້ຖືກ້ອງມາ ພີ່ນ້ອງເນາະ ກໍຄືພໍ່ລາວເອົາກ້ອງຕົວນັ້ນໄປ ພີ່ນ້ອງນະ. ມື້ນີ້ໄດ້ເຂົ້າມາບ້ານນ້ອງ ນ້ອງຫຍັງ ລືມລະ ເດີບ. ນ້ອງເດີບ ພີ່ນ້ອງເນາະ ເປັນຄັ້ງແລກເດີ ພີ່ນ້ອງເດີ ຫຼືວ່າຜູ້ໃດໃຈບຸນ ຫຼືວ່າ FC ທັງຝັ່ງໄທ ຫຼືວ່າຕ່າງປະເທດເນາະ ພີ່ນ້ອງ ຢາກຊ່ວຍເຫຼືອເພິ່ນ ທັງຄອບຄົວເພິ່ນ ກະສາມາດຕິດຕໍ່ທາງບ່າວໂກ ແລ້ວກະທີມງານໄດ້ເນາະ ພີ່ນ້ອງເນາະ ກະຊິໄດ້ເຂົ້າມາເລື້ອຍໆ ທາງບ້ານນ້ອງເນາະ ພີ່ນ້ອງເນາະ. ໃນຊີວິດນ້ອງນີ້ ນ້ອງຢາກໄດ້ຫຍັງທີ່ສຸດ? ຢາກໄດ້ເຂົ້າ. ຢາກໄດ້ເຂົ້າ. ໂດຍ. ເຂົ້າກິນນີ້ບໍ່? ໂດຍ. ຢາກໄດ້ເຂົ້າ ນອກຈາກນັ້ນເດ? ເຮືອນຄົວ. ເຮືອນຄົວ. ໂດຍ. ນ້ອງບໍ່ທັນມີເຮືອນຄົວເນາະ ກໍຄືເພາະວ່າເພິ່ນເຮັດຢູ່ເທິງນີ້ເລີຍ ພີ່ນ້ອງ. ສອງຢ່າງ ອັນທີສາມເດ? ອັນສາມຢ່າງ ຢາກໄດ້ຈັກຢ່າງໃນຊີວິດ? ມີຫຍັງແດ່ທີ່ເຈົ້າຢາກໄດ້? ຢາກໄດ້ສ່ຳນັ້ນແຫຼະ. ຢາກໄດ້ສ່ຳນັ້ນ. ໂດຍ. ອໍ ກໍຄືເຂົ້າກັບເຮືອນຄົວ. ໂດຍ. ກໍຄືນ້ອງເພິ່ນຢາກໄດ້ໃນຊີວິດເນາະ ພີ່ນ້ອງເນາະ ເພິ່ນວ່າຢາກໄດ້ເຂົ້າກັບເຮືອນຄົວ ເພາະວ່າຕອນນີ້ເພິ່ນຍັງບໍ່ທັນໄດ້ມີເຮືອນຄົວ ພີ່ນ້ອງເອີຍເນາະ. ສາທຸ. ເປັນເຂົ້ານີ້ ເຂົ້າເຈົ້າ ຫຼື ເຂົ້າໜຽວ? ເຂົ້າໜຽວ. ເອົາເຂົ້າໜຽວ. ໂດຍ. ເອົາເຂົ້າໜຽວ ພີ່ນ້ອງເນາະ ກໍປະມານນັ້ນ ພີ່ນ້ອງ. ເພາະວ່າທາງບ່າວໂກເອງກໍເຂົ້າມາເປັນຄັ້ງແລກໃນຊີວິດເລີຍ ເພາະວ່າແຕ່ກ່ອນກໍບໍ່ໄດ້ເຂົ້າມາ. ບ່າວຕຽງເພິ່ນກໍມາຖ່າຍບໍ່? ໄດ້ມາຢູ່. ເພິ່ນມາຖ່າຍຢູ່ ພີ່ນ້ອງເນາະ ກະ FC ກໍໜ້າຊິໄດ້ເຫັນໜ້າເຫັນຕາ ຫຼືວ່າຈຳໜ້າຈຳຕາໄດ້ນະ ພີ່ນ້ອງເນາະ ເພາະວ່າທາງບ່າວຕຽງເພິ່ນໄດ້ເຂົ້າມາຖ່າຍໃນແຕ່ກ່ອນເນາະ ພີ່ນ້ອງເນາະ. ເອົ້າ ທ້າຍນີ້ກໍທາງບ່າວໂກເອງກໍບໍ່ມີຫຍັງເດີ ພີ່ນ້ອງເດີ ກໍເຂົ້າມາໃຫ້ຝາກເປັນກຳລັງອົກກຳລັງໃຈໃຫ້ນ້ອງ ນ້ອງຫຍັງລະ? ເດີບ. ນ້ອງເດີບ ເພາະວ່າບ່າວໂກກໍບໍ່ສູ່ໄດ້ຈື່ຊື່ ພີ່ນ້ອງ ໄປຫຼາຍໝ່ອງຫຼາຍໝ່ອງ ກໍຄືເປັນຫຍັງຄືບໍ່ຄ່ອຍຈື່ຊື່ ເພາະວ່າມາຖ່າຍເປັນຄັ້ງແລກ ພີ່ນ້ອງ ຢ້ານບໍ່ສູ່ໄດ້ຈື່ຊື່ນັ້ນ ນ້ອງເດີບເນາະ. ໂດຍ. ເອົາ ທ້າຍນີ້ກໍທາງບ່າວໂກເອງກໍບໍ່ມີຫຍັງເດີ ພີ່ນ້ອງເດີ ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ພີ່ນ້ອງເນາະ ຈະມີແຕ່ຄວາມສຸກຄວາມຈະເລີນນັ້ນແຫຼະ ພີ່ນ້ອງເອີຍເນາະ. ດຽວບ່າວໂກກໍຊິໄດ້ເດີນທາງກັບໄປກ່ອນ ເພາະວ່າຊິໄດ້ເຂົ້າໄປບ້ານນ້ອງພິນກັບນ້ອງຈັນທະນານັ້ນແຫຼະ ພີ່ນ້ອງ ໄປອັບເດດຫ້ອງນ້ຳເພິ່ນຄືເກົ່າທາງນັ້ນ ພີ່ນ້ອງ. ນ້ອງຈັນທະນາຢູ່ພຸ້ນ ຢູ່ບ້ານກັນດອນໃໝ່ ເມືອງທ່າແຕງ ແຂວງເຊກອງຫັ້ນແຫຼະ ພີ່ນ້ອງເນາະ. ເອົາ ດຽວບ່າວໂກກັບກ່ອນເດີ. ໂດຍ. ແລ້ວມື້ໜ້າຊິມາຢ້ຽມຢາມໃໝ່. ນ້ອງເຄີຍອວຍພອນຜູ້ໃຫຍ່ບໍ່? ນ້ອງອວຍພອນເປັນບໍ່? ເປັນຢູ່ບໍ່? ບໍ່. ນ້ອງເພິ່ນອວຍພອນບໍ່ທັນໄດ້ເປັນ ພີ່ນ້ອງ. ເອົາ ເວົ້າຕາມບ່າວໂກກໍໄດ້. ເອົາ. ໂດຍ. ນົບບາດນີ້. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ ຈົ່ງມີແຕ່ຄວາມສຸກ. ຈົ່ງມີແຕ່ຄວາມສຸກ. ຄວາມຈະເລີນ. ຄວາມຈະເລີນ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສິ່ງນັ້ນ. ກໍ ກໍຂໍໃຫ້ໄດ້ສິ່ງນັ້ນ. ຢູ່ເຢັນເປັນສຸກ. ຢູ່ເຢັນເປັນສຸກ. ສຸກກາຍສຸກໃຈ. ສຸກກາຍສຸກໃຈ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ໃຫ້ຮັ່ງໃຫ້ມີ. ໃຫ້ຮັ່ງໃຫ້ມີ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ເຮັງໆ ປັງ ໆ. ເຮັງໆ ປັງໆ. ຕະຫຼອດຊາດຕະຫຼອດປີ. ຕະຫຼອດຊາດຕະຫຼອດປີ. ຢ່າເຈັບຢ່າຈົນ. ຢ່າເຈັບຢ່າຈົນ. ພ້ອມຄອບພ້ອມຄົວ. ພ້ອມຄອບພ້ອມຄົວ. ສາທຸ. ສາທຸ. ບັດນີ້ພີ່ນ້ອງເນາະ ດຽວບ່າວໂກ້ກໍຊິໄດ້ເດີນທາງກັບກ່ອນເດີພີ່ນ້ອງເດີ ແລ້ວເຈີກັນ EP ຕໍ່ໆໄປຂອງບ່າວໂກ້ເນາະ. ດຽວເອົາໄມ້ມັນ ດຽວບ່າວໂກ້ຊິໄດ້ລົງກັບກ່ອນພີ່ນ້ອງເອີຍ. ມາມື້ແລກກະຝົນກະລິນເລີຍພີ່ນ້ອງ. ນີ້ແຫຼະ ບ້ານຕາກ່ຽວໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ນີ້ ປາດ ທາງ ປາ ພີ່ ມາເບິ່ງຫ້ອງນ້ຳເພິ່ນພີ່ນ້ອງເອີຍ. ປາດ ທີ່ໂທ້ ຝົນກະໄປ ຝົນ ບໍ່ມີຮອດຫຼັງຄາພີ່ນ້ອງເອີຍ. ປຶບ ນີ້ ຣີວິວຫ້ອງນ້ຳລາວພີ່ນ້ອງເອີຍເນາະ. ໂອ້ ທີ່ໂທ້ ບໍ່ມີຮອດ ອັນ ແບບວ່າ ບໍ່ມີຮອດຫຼັງຄາມຸງພີ່ນ້ອງເອີຍ ຫ້ອງນ້ຳເພິ່ນນີ້. ນ້ອງທາງນ້ອງດຶບນີ້ ທາງຫຼັງນີ້ແຫຼະ ເຮືອນຊານບ້ານຊ່ອງຂອງເພິ່ນນະພີ່ນ້ອງເນາະ. ເປັນ EP ແລກເລີຍ ທາງບ່າວໂກ້ມາຖ່າຍເບິ່ງຫ້ອງນ້ຳ ບໍ່ມີຫຼັງຄາມຸງ ມີແຕ່ສັງກະສີຫາງແອບພີ່ນ້ອງເນາະ. ກະເປີດພາບມາເດີພີ່ນ້ອງເດີ ກະເຫັນໜ້າເຫັນຕາກັນຄືເກົ່າເນາະພີ່ນ້ອງເນາະ. ກະທາງບ່າວໂກ້ເອງກະມາທາງນີ້ເປັນ EP ແລກ ມາຫາທາງນ້ອງຄອບຄົວຂອງເພິ່ນເນາະພີ່ນ້ອງເນາະ. ເອົາ ທ້າຍນີ້ກະທາງບ່າວໂກ້ກະຊິອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ກະບ່າວໂກ້ກະບໍ່ມີຫຍັງມາກມາຍນຳພີ່ນ້ອງເນາະ ກະຂໍໃຫ້ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ທ້າຍນີ້ກະບ່າວໂກ້ຂໍຕົວລາໄປກ່ອນນະພີ່ນ້ອງເນາະ ຫຼືວ່າຜູ້ໃດຢາກສະໜັບສະໜູນ ຫຼືວ່າຊ່ວຍເຫຼືອທາງຄອບຄົວນ້ອງເພິ່ນ ກະສາມາດຕິດຕໍ່ທາງບ່າວໂກ້ໄດ້ ຫຼືວ່າທາງທີມງານເຮົາໄດ້ນະພີ່ນ້ອງເນາະ. ເອົາ ທ້າຍນີ້ກະຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.